ສະບາຍດີຍາມເຊົ້າເນາະ ຢູ່ທີ່ບ້ານໜອງກັນ. ຕອນນີ້ແມ່ນຢູ່ວັດໜອງກັນ ມາເຮັດບຸນມື້ນີ້ ຄົບຮອບ 1 ປີ ທີ່ວ່າໄດ້ຢູ່ກັບເມຍ ມາຈັງຫັນ ແນວຢູ່ແນວກິນ ພຸ້ນແຫຼະ ເຂົ້າໄປໃນບໍ່ ເພິ່ນກຳລັງສ້າງໃໝ່ເນາະ ປູກະໂລ ປູກະໂລໃໝ່. ບໍ່ເຖິງບໍ່? ຫັ້ນໄດ້ຢູ່ ງຽງຊ້າຍໜ້ອຍໜຶ່ງ ໄດ້ບໍ່? ຈັບນີ້ ຕົວລຸ່ມນີ້ເດ້. ມາຈັງຫັນຈັງເພນຍາມເຊົ້າ ມາຈັງຫັນເຊົ້າເດີພີ່ນ້ອງເດີ ມາເອົາບຸນນຳກັນ ເຊົ້າວັນຈັນ. ແຈ່ວເຂົາລືມຕຳ ລືມກະຢ່າແລ້ວເຮີ້ຍ. ສາລາເພິ່ນກຳລັງປູກະໂລໃໝ່ ໃກ້ຊິແລ້ວແລ້ວເດ້ນີ້ ເພິ່ນປູກະໂລ. ນີ້ແມ່ນທາງຫຼັງພະໃຫຍ່ເນາະ ທາງໜ້າຈະເປັນພູ ເປັນຕາມ່ວນເດ້ພີ່ນ້ອງ. ອຸປະສັກແຫຼະ. ລືມ ແມ່ນຈຸດຍາກ ລືມເອົາໝາກຫຸ່ງມາ ໝາກຫຸ່ງສຸກ. ຢາກຕຳຍ້ອນເພດນະ ແບບວ່າພວກ ຊ່າງເນາະ ຊ່າງ. ມື້ນີ້ຊິບອກໃຫ້ນັ້ນເກັບໝາກຫຸ່ງສຸກກະຫຼາຍ ເພິ່ນຂໍເລີຍ. ໂອ້ ລືມອ້າຍ ໝາກຫຸ່ງວ່າຊິເອົາມາ. ໃຫ້ພໍ່ ຫຼືວ່າຂອງອີ່ແມ່ນແຕ່ດູບໍ່? ກິນ ກິນແມ່ ໝາກຫຸ່ງສຸກຫັ້ນຫຼາຍເດ້ຢູ່ສວນ. ຄົບປີໜຶ່ງເນາະ ທີ່ວ່າເຮົາຮູ້ຈັກກັນຫັ້ນນາ. ມື້ນີ້ມາວັດ ຄົບຮອບ 1 ປີບໍ່? ມາເຮັດບຸນ ມາເອົາບຸນນຳກັນເດີທຸກຄົນ. ເບິ່ງນ້ຳຢູ່ເທິງພູ ຢາດຢູ່ໃສ? ຢາດຢູ່ນີ້ກໍໄດ້. ມີຕົ້ນແປກບໍ່? ນີ້ ຢູ່ນີ້ກໍໄດ້. ໂອ້ ຢາດຕົ້ນ. ບັນຍາກາດທິວທັດທຳມະຊາດງາມເດ້. ຊິພາມາເບິ່ງເນາະ ພຸ້ນເພິ່ນເຮັດໄຮ່ຢູ່ເທິງພູ ໃກ້ໆພຸ້ນ ມີສວນບໍ່ໄດ້ແຖວນັ້ນ. ອ້າຍ ສັນຍະລັກອີ່ຫຍັງນີ້? ໃຊ່ ກາທຳມະຈັກເຂົາເອີ້ນນີ້ ກາທຳມະຈັກ ກົງທຳມະຈັກ. ເຫັນຄູບາໂບເພິ່ນສ້າງຢູ່ວັດ ຢູ່ວຽງຈັນ ເຂົາເຮັດແບບປີໃໝ່ນີ້ແຫຼະ ມ່ວນເລີຍ ເບິ່ງເດີ ເພິ່ນຊິເຮັດໂຕບງາມເລີຍ. ປີໃໝ່ບໍ່? ທາງໂຕບຕົວນີ້ຊິກາຍ ຢູ່ວັດນີ້ມ່ວນແຫຼະ ຢູ່ເທິງພູອາກາດກໍເຢັນດີ. ປີ 2000 ເທົ່າໃດວະ? ປີ 2020 ຂ້ອຍຂຶ້ນມາຫຼິ້ນເພິ່ນວ່າ ຫຼິ້ນນະ ບຸນປີໃໝ່ບໍ່? ຂ້ອຍຕັກນ້ຳແຕ່ລຸ່ມມາເທິງນີ້ ບໍ່? ໃສ່ກະປ໋ອງ. ພຸ້ນ ທຳມະຊາດເທິງພູງາມອີ່ຫຼີ ຈະຂຶ້ນໄປເດ້ ຢູ່ເທິງພູສູງໆພຸ້ນ. ຢູ່ວັດ ໂອ້ຍ ບໍ່ໄດ້ຄະລຳ. ໂອ້ ດຽວຊິຂໍໝາກມ່ວງຄູບາໂບປະມານ ຂໍຕໍ່ນຳເພິ່ນຕິເນາະ ຂ້ອຍຊິມາຕໍ່ ເຈົ້າແລະຂໍ ໃຫ້ເພິ່ນແດ່ ອາຈານ ຂ້ອຍຊິມາຕໍ່ໃຫ້ນີ້ ຂ້ອຍຊິມາການໃຫ້. ໝາກມ່ວງໃຫຍ່ບໍ່? ໃຫຍ່ແລ້ວໝາກມ່ວງ ເຈົ້າກໍຕໍ່ໃຫ້ລາວແດ່ ປູກຢູ່ວັດນີ້ ຈັກສີ່ຫ້າອັນ ງານ້ອຍກໍໄດ້ຕິ.